ສະບາຍດີເນາະ, ມື້ນີ້ເຮົາຈະມາຕໍ່ບົດຮຽນຂອງເຮົາ ນັ້ນກໍຄືການແຕ້ມຂັ້ນໄດ. ມື້ນີ້ຂ້ອຍຈະສອນການແຕ້ມຂັ້ນໄດຢູ່ໃນຕົວໂປຣແກຣມນີ້. ຫຼັງຈາກທີ່ວ່າເຮົາແຕ້ມຂັ້ນໄດໄດ້ແລ້ວເນາະ, ຂ້ອຍຈະໄປພາພວກເຈົ້າແຕ້ມຝາກັ້ນດິນນີ້ເນາະ, ຝາກັ້ນດິນ. ມີແຕ່ພວກເຈົ້າເປີດສີມາກໍໄດ້ນະ, ຢູ່ໃນ 3D ນີ້ນະ. ເປີດໄປເປັນເຊດກໍໄດ້. ລອງເບິ່ງເນາະ ວ່າຈຸດໃດທີ່ວ່າຍັງຄາກໍສາມາດເຊັດຖາມເຂົ້າມາໄດ້ເນາະ. ສະນັ້ນແມ່ນການແຕ້ມຂັ້ນໄດນີ້ນະ, ຂັ້ນໄດນີ້ມັນຈະມີຂັ້ນໄດໜ້າບ້ານ ກັບຂັ້ນໄດຫຼັງບ້ານນີ້ເນາະ, ແລ້ວກໍມີຂັ້ນໄດຂຶ້ນຊັ້ນໜຶ່ງໄປຫາຊັ້ນສອງ. ສະນັ້ນແມ່ນວິດີໂອນີ້ຂ້ອຍຈະສອນໃຫ້ມັນແຕ້ມແລ້ວເລີຍເນາະ ສອງຈຸດນີ້ນະ. ການແຕ້ມຂັ້ນໄດນີ້ຍັງຢູ່ໃນໝວດໝູ່ຂອງ Structure ຢູ່ເນາະ, ມີແຕ່ພວກເຈົ້າເຂົ້າໄປທີ່ເບື້ອງຂອງ Property ເນາະ, ແລ້ວໄປທີ່ໝວດໝູ່ Structure Plan ຕົວນີ້. ແລ້ວຂັ້ນໄດຕົວນີ້ນະ ເຮົາຈະລືມແຕ້ມຂັ້ນໄດທາງໜ້າຕົວນີ້ເຂົ້າໄປເດີເນາະ. ແລ້ວມັນຢູ່ໃນລະດັບດິນທຳມະຊາດຂຶ້ນມາ, ມີແຕ່ພວກເຈົ້າເຂົ້າໄປທີ່ລະດັບດິນທຳມະຊາດຕົວນີ້ ແລ້ວມີແຕ່ຕິດສອງເທື່ອເຂົ້າໄປໃນເນາະ, ແລ້ວມັນຈະເຫັນປະມານນີ້. ຖ້າວ່າຂອງຜູ້ໃດມີຮູບຕັດໄປມາແບບນີ້ນະ, ປະໄວ້ແບບນີ້ກໍໄດ້ ບໍ່ເປັນຫຍັງເນາະ, ຫຼືວ່າເຈົ້າຈະລົບໄປກໍໄດ້. ຖ້າວ່າລົບ ມີແຕ່ຕິດໃສ່ແບບນີ້ ແລ້ວໄປລົບຢູ່ໃນຈຸດນີ້ນະ, ລົບ ຕິດເຄື່ອງໝາຍລົບ ແລ້ວມັນຈະລົບໄປ. ຫຼັງຈາກທີ່ເຈົ້າເຂົ້າມາຮອດຈຸດນີ້ແລ້ວ ແນະນຳໃຫ້ເປີດຕົວນີ້ໄປເປັນໄຟ ແລ້ວກະເປີດໄປເປັນຂາວດຳ ເປັນໄຟເນາະ ແລ້ວກະເປີດໄປເປັນຂາວດຳ. ແລ້ວຕໍ່ໄປທີ່ວ່າເຮົາຈະໄປແຕ້ມຕົວນີ້ ແນະນຳໃຫ້ພວກເຈົ້າໄປປັບຄ່າແວວເລັງໃຫ້ມັນເຫັນຮອດຄັນຄໍດິນ ເຮົາຈຶ່ງສັງເກດງ່າຍໜ້ອຍໜຶ່ງເນາະ. ການໄປປັບເດ ມີແຕ່ພວກເຈົ້າໄປທີ່ເບື້ອງຂອງ Property ຫຼືເບື້ອງຊ້າຍມືນີ້ ເລື່ອນເມົາສ໌ລົງມາ ເບື້ອງຕົວນີ້ນະ ແລ້ວເລື່ອນເມົາສ໌ລົງມາຈົນມາເຫັນໂຕຂຽນວ່າ ແວວເລັງນີ້ນະເນາະ ແວວເລັງ ແລ້ວຕິດໃສ່ Edit ຈຸດນີ້ເນາະ ມີແຕ່ຕິດເຂົ້າໄປໃນ Edit. ຫຼັງຈາກນັ້ນຂ້ອຍຈະອະທິບາຍຄ່າວໆໃນຈຸດນີ້ໄປກ່ອນເນາະ ເພາະວ່າເຮົາຍັງຈະໄດ້ໃຊ້ຕໍ່ໄປ. ຕອນນີ້ນະ ມັນຈະມີສີ່ຄ່າຕົວນີ້ໃຫ້ເຮົາປັບໄປມາເນາະ. ຕອນນີ້ຂ້ອຍຢູ່ໃນລະດັບດິນທຳມະຊາດຈຸດນີ້ເນາະ, ຕອນນີ້ນະ ດິນທຳມະຊາດຢູ່ຈຸດນີ້ເດີ ຕົວຢ່າງວ່າເນາະ. ແລ້ວທັອບຕົວນີ້ເດ ກໍຄືມັນຈະຕັດຢູ່ໃນ 600 ເນາະ ກໍຄືແທກຈາກດິນທຳມະຊາດຕົວນີ້ຂຶ້ນໄປປະມານ 600 ຢູ່ໃນຈຸດນີ້ 600 ນະ. ແລ້ວກະຄັດແພນຕົວນີ້ເດ ຄັດແພນກໍຄືຢູ່ໃນຕົວໂປຣແກຣມມັນຈະຕັດຢູ່ໃນ 300 ຫຼືວ່າ 30 ເຊັນ ແທກຈາກຈຸດນີ້ໄປປະມານ 30. ແລ້ວກະໂຕບັດທອມຕົວນີ້ເດ ລົບ 1200 ກໍຄືລົບມາ 1200 ໃນຈຸດນີ້ເນາະ. ມັນຈະນັບໂຕລະດັບດິນທຳມະຊາດຕົວນີ້ເປັນສູນໆເດີເນາະ. ແລະກະໂຕເວວເດັບຕົວນີ້ກໍຄືລະດັບທີ່ທັບໄປ, ແຕ່ວ່າເຮົາບໍ່ມີລະດັບທີ່ທັບໄປ ຫຼືວ່າມີເນາະ, ແຕ່ແນະນຳໃຫ້ພວກເຈົ້າເລືອກໄປເປັນລະດັບດິນທຳມະຊາດຢູ່ຈຸດນີ້ໂລດ. ແລ້ວລົບຕົວນີ້ໄປກໍຄືຄ້າຍໆຄືກັບຄ່າຢູ່ເທິງນີ້ ມັນຈະລົບໄປຕື່ມ 1800 ນີ້ນະ 1800 ເນາະ. ສະຫຼຸບກໍຄືຕອນນີ້ຂ້ອຍຢືນຢູ່ຈຸດນີ້ ຂ້ອຍສາມາດເບິ່ງຂຶ້ນໄປຮອດ 600 ບວກ 600 ນີ້ມາ ແລ້ວກະຂ້ອຍສາມາດເບິ່ງໄປຮອດລົບ 1800 ຢູ່ລຸ່ມນີ້ ກັບໄປມານີ້ເນາະ. ສະນັ້ນແມ່ນຂ້ອຍຢາກເຫັນໄປຮອດຄັນຄໍດິນເດ ກໍມີແຕ່ໄປພິມຄ່າບວກເຂົ້າໄປຕື່ມຢູ່ໃນສອງຈຸດນີ້ນະ. ຂ້ອຍລອງພິມເຂົ້າໄປ 1000 ແລະຈຸດນີ້ເດ 800 ເພາະວ່າພື້ນຊັ້ນໜຶ່ງຂອງເຮົາຍົກຂຶ້ນໄປ 800 ເດ ມີແຕ່ກົດ Apply ເດ ມັນຈະເຫັນຮອດຄານຄໍດິນເນາະ ເຮົາຈຶ່ງຮູ້ແຕ້ມເຂົ້າໄປຕື່ມ ແລ້ວມີແຕ່ກົດໂອເຄເນາະ. ຫຼັງຈາກທີ່ວ່າເຈົ້າຕັ້ງຄ່າໄດ້ແບບນີ້ແລ້ວ ກໍມີແຕ່ໄປເລີ່ມແຕ້ມຂັ້ນໄດເລີຍເນາະ. ເຊິ່ງຂັ້ນໄດນີ້ນະ ມັນຈະມີຫຼາກຫຼາຍໂຕທີ່ວ່າເປັນໂຕ L ບໍ ໂຕ U ບໍ ໂຕຫຍັງນີ້ ແຕ່ວ່າວິດີໂອນີ້ນະ ຂ້ອຍຈະສອນແຕ່ແຕ້ມຢູ່ທາງໜ້າກັບທາງຫຼັງກັບ ຂຶ້ນຊັ້ນໜຶ່ງ ຂຶ້ນໄປຫາຊັ້ນສອງຊື່ໆ. ແລ້ວວິດີໂອໂຕໜຶ່ງແລ້ວຂ້ອຍຈະແຍກແຕ້ມຂັ້ນໄດແຕ່ລະປະເພດໃຫ້ມັນໝົດຢູ່ໃນຄລິບໂຕໜຶ່ງຕື່ມ ໃຫ້ພວກເຈົ້າຈຶ່ງໄດ້ຮຽນ. ຊັ້ນລະແມ່ນມີແຕ່ໄປທີ່ Architecture ເນາະ ແລ້ວໄປທີ່ Stair ນີ້ກໍຄືຄຳສັ່ງຂັ້ນໄດ. ມີແຕ່ຕິກເຂົ້າໄປ Stair ໂຕນີ້. ຫຼັງຈາກທີ່ວ່າເຈົ້າເຂົ້າມາຮອດໃນຈຸດນີ້ນະ ແລ້ວ Revit ມັນຈະບົ່ງບອກຢູ່ໃນເບື້ອງຂອງ Property ວ່າ ເຈົ້າຈະແຕ້ມຕັ້ງແຕ່ລະດັບດິນທຳມະຊາດ ກໍຄື Base Level ກໍຄືຊັ້ນລຸ່ມນະ ໄປຫາລະດັບພື້ນຊັ້ນໜຶ່ງ ໃນຈຸດນີ້ນະເນາະ Top Level ມັນຈະມີທັງໝົດຫ້າຂັ້ນ. ຂັ້ນທີຫ້າລະແມ່ນ ໜຶ່ງ ຢູ່ໃນຈຸດນີ້ເນາະ ສອງ ສາມ ສີ່ ຫ້າ ຂັ້ນທີຫ້າລະແມ່ນຂຶ້ນໄປຫາລະບຽງຂອງເຮົາເລີຍນະ. ຊັ້ນລະແມ່ນເຈົ້າສາມາດປັບຄ່າໄດ້ຕາມໃຈຢູ່ໃນຈຸດນີ້ນະ ເນາະ ປັບໃຫ້ມັນມີສີ່ຂັ້ນບໍ່ ສາມຂັ້ນບໍ່ ຫຼືວ່າເທົ່າໃດກໍໄດ້ເບິດເນາະ ປັບໄດ້ຕາມໃຈ. ແຕ່ຂ້ອຍຈະໃຊ້ຂອງ Revit ນີ້ໄປເລີຍ. ແລ້ວຕໍ່ໄປແດ່ ລູກຕັ້ງລູກນອນ ກໍຄືລູກນອນ ລູກຕັ້ງ ລູກນອນ ລູກຕັ້ງ ລູກນອນ ລູກຕັ້ງ ແບບນີ້ນະເນາະ. ຄ່າຂອງລູກນອນນີ້ ຕອນນີ້ແມ່ນ 27.5 27.5 ຈຸດນີ້ເນາະ ແລະ ລູກຕັ້ງນີ້ແມ່ນ 16 ເຊັນ ຫຼືວ່າ 160. Revit ຈະຄຳນວນແບບນີ້ມາແລ້ວ ຍ້ອນວ່າຢູ່ໃນສູດໂຕນີ້ນະ ມັນກໍຈະມີຢູ່ໃນຈຸດນີ້ນະ ໃນສູດໂຕນີ້ເດ້ ສອງລູກນອນ ບວກໜຶ່ງລູກຕັ້ງ ໃຫ້ມັນຢູ່ໃນລະຫວ່າງ 59 ເຊັນ ຫາ 63.5 ນີ້ນະ ຄ່າມາດຕະຖານນະເນາະ. ຊັ້ນລະແມ່ນຢູ່ໃນ 65 ເນາະ 65 ຢູ່ໃນລະຫວ່າງຈຸດນີ້. ຊັ້ນລະແມ່ນ Revit ຈະຄຳນວນໃຫ້ເນາະ ແລະ ສອງລູກນອນບວກໜຶ່ງລູກຕັ້ງນະແມ່ນເທົ່າກັບ 635 ແລະ ມັນຍັງຢູ່ໃນຫວ່າງຂອງ 650 ກັບ 590 ໂຕນີ້ເນາະ. ແລ້ວຄ່າໃຫຍ່ສຸດຂອງລູກນອນເດ ເທົ່ານີ້ ຂອງລູກນອນແມ່ນ ຂອງລູກຕັ້ງແມ່ນຈຸດນີ້ນະ ລູກນອນແມ່ນໂຕເທິງນີ້ນະ. ສະນັ້ນແມ່ນສູດຈະຢູ່ໃນຈຸດນີ້ໃຫ້ລະອຽດໃຫ້ເຮົາ. ສະນັ້ນແມ່ນເຈົ້າສາມາດປັບຄ່າຈຸດນີ້ນະ ໃຫ້ມັນໃຫຍ່ ຫຼືວ່າລູກນອນໂຕນີ້ໃຫ້ມັນກວ້າງຂຶ້ນກໍໄດ້ນະ. ຕົວຢ່າງຄືຂັ້ນໄດໜ້າບ້ານ ໂຕນີ້ຂ້ອຍຈະໃຊ້ເປັນ 300 ກໍມີແຕ່ພິມຄ່າໃສ່ປະມານ 30 ເຊັນນະ. ແລ້ວການແຕ້ມເດ ແນະນຳໃຫ້ພວກເຈົ້າຈະໄປແຕ້ມນະ ພື້ນລະບຽງຂອງເຮົາຊັ້ນໜຶ່ງນີ້ນະ ເຮົາມີການຫຼຸດລົງມາ 50 ເຊັນແມ່ນບໍ່ນະ 50 ເຊັນ ຫຼືວ່າ 100 ເຊັນນີ້ນະ. ພື້ນຊັ້ນໜຶ່ງຢູ່ຈຸດນີ້ ແລະ ລະບຽງຂອງເຮົາຈະຫຼຸດລົງມາໜ້ອຍໜຶ່ງນີ້ ຄືກັບມື້ວານເຮົາຕັ້ງຄ່ານີ້ເລີຍເນາະ ລົບລົງມາ 100 ເນາະ. ມີແຕ່ພວກເຈົ້າຕ້ອງໄດ້ໄປຕັ້ງຄ່າໃສ່ກ່ອນ ຈຶ່ງໄປແຕ້ມໃສ່. Top Offset ກໍຄືເທິງ ກໍມີແຕ່ພວກເຈົ້າພິມຄ່າໃສ່ ລົບ 50 ເນາະ ຍ້ອນວ່າພື້ນລະບຽງຂອງເຮົາມີການລົບລົງມາ 5 ເຊັນເນາະ. ຫຼັງຈາກທີ່ເຈົ້າຕັ້ງຄ່າໄດ້ເບິດແລ້ວແບບນີ້ເນາະ ມີແຕ່ໄປທີ່ລານໂຕນີ້ເນາະ ຕິດໃສ່ລານ ແລ້ວກໍມີແຕ່ໄປຄລິກໃສ່ຢູ່ຈຸດວ່າງເປົ່າຈຸດໃດໜຶ່ງ ກໍມີແຕ່ຕິດໃສ່ ແລະ ລາກໄປແບບນີ້ນະ. ຫຼັງຈາກທີ່ວ່າແຕ້ມໄດ້ໄປແລ້ວ ມັນຈະບົ່ງບອກວ່າ ໜຶ່ງຂັ້ນ ສອງຂັ້ນ ສາມຂັ້ນ ສີ່ຂັ້ນ ຂັ້ນທີຫ້າ ແລ້ວໄປຮອດພື້ນຂອງເຮົາເລີຍແບບນີ້. ຫຼັງຈາກນັ້ນນະ ມີແຕ່ພວກເຈົ້າໄປທີ່ຄຳສັ່ງ Align ຈຸດນີ້ ຕິດໃສ່ Align ເນາະ ຕິດໃສ່ Align ໂຕນີ້ ແລ້ວໄປຕິດໃສ່ໜ້າພຽງຂອງຄານຈຸດນີ້ ແລ້ວຕິດໃສ່ຂັ້ນໄດ ແລ້ວມັນຈະໄປຫາ ໃນຈຸດນີ້ນະ ຂ້ອຍກໍສອນໄປແລ້ວເນາະ ແຕ່ກໍມີແຕ່ສາມາດຂະຫຍາຍໄປໄດ້ແບບນີ້ ແລ້ວກໍມີແຕ່ຕິດໝາຍຖືກ ແລ້ວໄປເບິ່ງທີ່ 3D ມັນຈະມີຂັ້ນໄດແບບນີ້ອອກມາ ແລ້ວຕົວເຮົາໂຕນີ້ນະ ເຈົ້າສາມາດລົບອອກໄປໄດ້ ມີແຕ່ຕິດໃສ່ແລ້ວໄປລົບອອກໄປ. ຖ້າວ່າເຈົ້າຢາກກັບແຕ້ມເຂົ້າໄປເດ ກໍມີແຕ່ໄປທີ່ Architecture ເນາະ ແລ້ວໄປທີ່ Lighting ຈຸດນີ້ ຕິດໃສ່ Lighting ແລ້ວເລືອກໄປເປັນ Place on Stair ໂຕນີ້ຕິດໃສ່. ຫຼັງຈາກນັ້ນມີແຕ່ໄປຕິດໃສ່ຂັ້ນໄດ ມັນກໍຈະອອກມາແບບນີ້ ຄືດຽວເນາະ ລຶບອອກໄປເນາະ ຂັ້ນໄດກໍຈະອອກມາປະມານນີ້. ເຈົ້າຢາກແກ້ໄຂຂັ້ນໄດແບບນີ້ເດ ຢາກໃຫ້ພື້ນໂຕນີ້ມັນໜາຂຶ້ນ ຫຼືວ່າມັນບາງຂຶ້ນ ກໍມີແຕ່ຕິດໃສ່ຂັ້ນໄດໂຕນີ້ ແລ້ວໄປ Edit Type ເນາະ, ຕິດເຂົ້າໄປ Edit Type ແລ້ວກໍມີແຕ່ໄປທີ່ Depth ໂຕນີ້ນະ ຕິດເຂົ້າໄປ Depth. ຫຼັງຈາກນັ້ນ ພື້ນຂັ້ນໄດກໍແມ່ນຈຸດນີ້ເດ້ເນາະ Structural Depth Structural Depth ໂຕນີ້ ຕົວຢ່າງວ່າເຂົາຈະປ່ຽນໄປເປັນ 20 ເຊັນ ຕິດເຂົ້າໄປ 20 ເຊັນໂລດເນາະ 200 ແບບນີ້ ກໍມີແຕ່ກົດ Apply ກົດໂອເຄເຂົ້າໄປຕື່ມ ກົດໂອເຄອອກໄປ. ແລ້ວເຈົ້າແນ່ໃຈບໍ່ເນາະ? ຖ້າວ່າເຮົາບໍ່ແນ່ໃຈວ່າມັນຈະໜາຂຶ້ນມາແລ້ວບໍ່ ກໍມີແຕ່ເອົາ Section ໂຕນີ້ນະ ເຂົາຈະໄປຕັດຕົວໃໝ່ໃຫ້ພວກເຈົ້າຮູ້ເລີຍນະ ໄປທີ່ Section ໂຕນີ້ ຕິດເຂົ້າໄປໃນ ກໍມີແຕ່ຕັດເຂົ້າໄປໂລດ. ໄລຍະການເບິ່ງເຫັນນີ້ ເຫັນແບບນີ້ກໍໄດ້ ບໍ່ເປັນຫຍັງ. ກໍມີແຕ່ເປີດໂຕນີ້ໄປເປັນໄຟ ເປີດໂຕນີ້ໄປເປັນຂາວດຳແບບນີ້ເນາະ. ຖ້າວ່າຂັ້ນໄດຂອງເຮົາມີການທະລຸແບບນີ້ເຂົ້າໄປ ກໍມີແຕ່ຫຍັບ Move ເຂົ້າໄປເນາະ ຕິດໃສ່ຂັ້ນໄດແລ້ວ Move ອອກໄປ ກົດໂອເຄໂລດ ແບບນີ້. ແລ້ວລອງໄປແທກເບິ່ງນະ ລອງໄປແທກຈາກຈຸດນີ້ນະ ໄປຫາຈຸດນີ້ເດ້ວ່າ 20 ເຊັນແທ້ບໍ່ນະ. ກໍມີແຕ່ໄປທີ່ Annotate ໂຕນີ້ກ່ອນ ແລ້ວໄປທີ່ Detail Line ກໍມີແຕ່ໄປໃຊ້ເສັ້ນລາຍທົ່ວໄປນີ້ນະ ແຕ້ມໃສ່ຈຸດນີ້ ຫຼັງຈາກນັ້ນຈຶ່ງໄປແທກເບິ່ງ ແນ່ 20 ເຊັນ. ຕົວຢ່າງວ່າຂ້ອຍປ່ຽນຈຸດນີ້ຕິດໃສ່ຂັ້ນໄດ ແລ້ວໄປ Edit Type ແລ້ວໄປທີ່ Depth ໂຕນີ້ຄືເກົ່າ. ຫຼັງຈາກນັ້ນຂ້ອຍຈະປ່ຽນໄປເປັນ 170 ຫຼືວ່າ 17 ເຊັນ. ເດ້ ສັງເກດເບິ່ງ ພື້ນຂັ້ນໄດຂອງເຮົາຈະແບບນີ້ເນາະ. ສະນັ້ນແມ່ນນີ້ກໍຄືການປັບພື້ນຂັ້ນໄດໃຫ້ມັນໜາແບບນີ້ເນາະ. ແລ້ວກໍມີແຕ່ປ່ຽນແປງປະມານນີ້. ແລ້ວໃນຈຸດນີ້ນະ ຈຸດນ້ອຍໆທີ່ວ່າພວກເຈົ້າຕິດເຂົ້າໄປແລ້ວມັນຈະເຫັນຈຸດນີ້ນະ ເຈົ້າປູກະໂຫຼໃສ່ນະ ປູກະໂຫຼໃສ່ແລ້ວມັນຈະບາງແບບນີ້ໄປເລີຍເນາະ. ສະນັ້ນແມ່ນ ນີ້ກໍຄືການປັບພື້ນຂັ້ນໄດ. ສະນັ້ນແມ່ນຈຸດນີ້ນະ ຖ້າວ່າເຈົ້າບໍ່ປູກະໂຫຼແບບນີ້ນະ ກໍມີແຕ່ຕິດໃສ່ຂັ້ນໄດໂຕນີ້ແລ້ວໄປທີ່ Edit Type ເນາະ ສາມາດເຂົ້າໄປຈຸດນີ້ຄືເກົ່າເນາະ ຕິດເຂົ້າໄປຕື່ມ ແລ້ວກໍມີແຕ່ຕິດໝາຍຖືກສອງຈຸດນີ້ນະ ສາມຈຸດນີ້ອອກໄປ ກໍມີແຕ່ກົດ Apply ເບິ່ງເດ້ ມັນຈະບໍ່ມີ ແບບທີ່ວ່າມັນຈະບໍ່ມີໃຜ ມັນຈະບໍ່ມີກະໂຫຼຕິດໃສ່ແລ້ວນະ ມີແຕ່ກັບຄືນໄປຕິດໝາຍຖືກໃສ່ຈຸດນັ້ນກໍໄດ້ເນາະ. ແຕ່ເຂົາຈະໃຊ້ເປັນເບຕົງເສີມເຫຼັກແບບນີ້ເລີຍ ແບບນີ້ເລີຍເນາະ. ສະນັ້ນແມ່ນຫຼັງຈາກທີ່ແຕ້ມໄດ້ຕົວທາງໜ້ານີ້ນະ ໄດ້ແບບນີ້ແລ້ວກໍມີແຕ່ເຮົາຈະລືມໄປແຕ້ມໂຕໃນເຮືອນນີ້ກ່ອນ ຫຼືວ່າໄປທີ່ Structure ໂຕນີ້ນະ ໄດ້ໄປແຕ້ມໃສ່ຈຸດນີ້ກ່ອນ ເພາະວ່າມັນກໍມີຄືກັນ ມີປະຕູໃສ່ເນາະ. ສະນັ້ນແມ່ນການແຕ້ມນີ້ນະ ເຂົາຈະ Mirror ໄປເລີຍ ການ Mirror ກໍມີແຕ່ Mirror ຈຸດນີ້ໄປໃນຈຸດນີ້ເລີຍນະ ກໍມີແຕ່ຕິດໃສ່ຂັ້ນໄດຈຸດນີ້ ແລ້ວໄປທີ່ຄຳສັ່ງ Mirror ຢູ່ເທິງນີ້ນະ ມີແຕ່ຕິດໃສ່ Mirror ຫຼັງຈາກນັ້ນໄປຈັບໃຫ້ໄດ້ Center ແລ້ວເອົາເມົາໄປເບື້ອງຂວາມື ຫຼື ຊ້າຍມືແບບນີ້ ມັນຈະບິນມາເບື້ອງນີ້ເລີຍ ກໍມີແຕ່ຕິດໃສ່ຂັ້ນໄດຈຸດນີ້ນະ ແລ້ວກໍມີແຕ່ລາກໄປໃສ່ເບື້ອງນີ້ເລີຍນະ. ກໍມີແຕ່ການແກ້ໄຂຂັ້ນໄດນີ້ ກໍມີແຕ່ຕິດໃສ່ຂັ້ນໄດແລ້ວໄປ Edit State ຈຸດນີ້ ຕິດເຂົ້າໄປໃນ ແລ້ວກໍມີແຕ່ໃຊ້ຄຳສັ່ງ Align ໂຕນີ້ເນາະ ແລ້ວໄປຕິດໃຫ້ໄດ້ໜ້າພຽງຂອງຄານ ແລ້ວຕິດໃສ່ຂັ້ນໄດ ຕິດໃສ່ໜ້າພຽງຄານ ແລ້ວຕິດໃສ່ຂັ້ນໄດ ກໍມີແຕ່ຕິດໃສ່ຂັ້ນໄດແລ້ວຍືດເຂົ້າມາ ປະມານນີ້ເນາະ. ຂ້ອຍຈະວາງຂັ້ນໄດ ກໍມີແຕ່ຕິດໝາຍຖືກອອກໄປ ເບິ່ງທີ່ 3D ເນາະເດ້ ມັນຈະມີຂັ້ນໄດຂຶ້ນຢູ່ທາງຫຼັງນີ້ ເພາະວ່າມັນກໍມີປະຕູຢູ່ທາງຫຼັງນີ້ເດ້ເນາະ ປະມານນີ້. ສະນັ້ນລະແມ່ນເຮົາຈະໄປແຕ້ມໂຕຊັ້ນໜຶ່ງໄປຫາຊັ້ນສອງຢູ່ໃນຈຸດນີ້ເນາະ ກໍມີແຕ່ພວກເຈົ້າເຂົ້າໄປທີ່ລະດັບພື້ນຊັ້ນໜຶ່ງ ເພາະວ່າຂັ້ນໄດໂຕນີ້ມັນຈະຕັ້ງຢູ່ໃນລະດັບພື້ນຊັ້ນໜຶ່ງ ມີແຕ່ຕິດເຂົ້າໄປສອງເທື່ອເນາະ ຕິດສອງເທື່ອເຂົ້າໄປໃນ ແລ້ວເຮົາຈະໄປແຕ້ມນຳກັນ. ໂຕ Section ໂຕນີ້ແນະນຳໃຫ້ລຶບອອກໄປກໍໄດ້ເນາະ ພວກນີ້ນະ ພວກ Section ເໝິດນີ້ນະ ຕິດໄປແລ້ວລຶບອອກໄປເບິດ ບໍ່ເປັນຫຍັງນະ. ມື້ໜຶ່ງຖ້າວ່າເຮົາໃຊ້ງານຈຶ່ງໄປຕັດເຂົ້າມາໃໝ່. ການແຕ້ມຂັ້ນໄດໃນຈຸດນີ້ເດ ແນະນຳໃຫ້ພວກເຈົ້າຕິດໃສ່ຝາໂຕນີ້ ແລ້ວກົດໂຕ H ສອງເທື່ອ. ຂໍໂທດ ບໍ່ແມ່ນຝາເນາະ ພື້ນນະ ກົດຕົວ H ສອງເທື່ອ ໃຫ້ມັນຫາຍໄປ. ໃນຈຸດນີ້ໃຫ້ເຮົາເບິ່ງງ່າຍເນາະ H H ມີແຕ່ກົດ H H ອອກໄປ. ພື້ນຕົວນີ້ເດ H H ອອກໄປກໍໄດ້ເນາະ ແບບນີ້ ເພື່ອວ່າເຮົາຮູ້ດຶງຂັ້ນໄດມາຮອດຈຸດນີ້ແລ້ວນະເນາະ. ມີແຕ່ພວກເຈົ້າໄປທີ່ Architecture ແບບນີ້ ແລ້ວຕິກເຂົ້າໄປ Architecture ຫຼັງຈາກນັ້ນໄປທີ່ Stair ນີ້ຄືເກົ່າເນາະ ມີແຕ່ຕິກເຂົ້າໄປໃນ ແລ້ວມັນກໍຈະບົ່ງບອກວ່າເຈົ້າຈະແຕ້ມຂັ້ນໄດລະດັບພື້ນຊັ້ນໜຶ່ງໄປຫາຊັ້ນສອງ ມີທັງໝົດ 22 ຂັ້ນ ຂັ້ນທີ 22 ແລ້ວໄປຮອດພື້ນເຮືອນຂອງເຮົາເລີຍເນາະ. ແຕ່ວ່າເຮົາຈະໃຊ້ເປັນເທົ່າໃດ? ເຮົາຈະໃຊ້ເປັນຂອງ Revit ແບບນີ້ກໍໄດ້ເນາະ. ແຕ່ຢ່າລືມນະ ຖ້າວ່າເຈົ້າຢາກປັບໃຫ້ລູກນອນຕົວນີ້ໃຫ້ມັນໃຫຍ່ກວ່າເກົ່າ ມີແຕ່ຕິກເຂົ້າໄປ ແລ້ວໄປປັບເປັນ 300 ແບບນີ້ເນາະ. ຫຼັງຈາກນັ້ນຢ່າລືມໄປຕັ້ງຄ່າໃສ່ມັນ Base Offset ຂອງເຮົານີ້ນະ ພື້ນຊັ້ນໜຶ່ງຂອງເຮົາມີການຫຼຸດລົງໄປ 5 ເຊັນ ແລະກະພື້ນຊັ້ນສອງກໍມີການຫຼຸດລົງມາ 5 ເຊັນ ກໍມີແຕ່ພິມຄ່າລົບ 50 ໃສ່. ເຮົາຕ້ອງໄດ້ຕັ້ງຄ່າໃສ່ກ່ອນຈຶ່ງໄປແຕ້ມນະ. ຫຼັງຈາກທີ່ໄດ້ແລ້ວ ຂັ້ນໄດຂອງເຮົາເດ ມັນຈະຂຶ້ນແບບນີ້ ແບບນີ້ນະ. ກໍມີແຕ່ພວກເຈົ້າໄປຕິກໃສ່ລານຕົວນີ້ ແລ້ວກໍມີແຕ່ໄປຄລິກໃສ່ຈຸດນີ້ນະ ດຶງຂຶ້ນໄປ ແລ້ວສັງເກດເບິ່ງນະ ມັນຈະມີຕົວເລກຢູ່ໃນຈຸດນີ້ນະ ວ່າຕອນນີ້ນະ ຂ້ອຍດຶງໄປໄດ້ຫົກຂັ້ນແລ້ວເນາະ ຍັງເຫຼືອ 16 ຂັ້ນໃນຈຸດນີ້ນະ. ເພາະວ່າເຂົາຈະດຶງໄປປະມານ 11 ຂັ້ນ ແລ້ວມັນຈະມີພັກແຮງເນາະ 11 ແບບນີ້ນະ ສັງເກດເບິ່ງ 11 ແລະກະຍັງເຫຼືອ 11 ແບບນີ້ນະ. ແລ້ວເຂົາຈະມີພັກແຮງຢູ່ໃນຈຸດ 11 ນີ້ ກໍມີແຕ່ຕິກໃສ່ ແລ້ວເອົາເມົາສ໌ອອກໄປເບື້ອງຂວາມື ແລ້ວຕິກໃສ່ ແລ້ວກໍມີແຕ່ກັບຄືນ ດຶງມາແບບນີ້ ແລ້ວມີແຕ່ວາງໃສ່ເດ້. ແລ້ວຢູ່ໃນຂັ້ນໄດຈຸດນີ້ນະ ເຈົ້າສາມາດດຶງເຂົ້າອອກໄດ້ແບບນີ້ ດຶງເຂົ້າອອກໄດ້ແບບນີ້. ແຕ່ແນະນຳໃຫ້ພວກເຈົ້ານະ ປັບໄປເປັນ 1000 ຄືກັບແບບນີ້ເລີຍ 1000 ເນາະ. ແລ້ວການແປງຂັ້ນໄດຕົວນີ້ເດ ແນະນຳໃຫ້ໃຊ້ Align ຢ່າງດຽວ ມັນຈະງ່າຍຕໍ່ໃນການແປງເນາະ. ແລ້ວກະຈຸດນີ້ນະ ເຈົ້າສາມາດປັບໃຫ້ມັນໃຫຍ່ມັນນ້ອຍໄດ້. ຕົວຢ່າງວ່າເຂົາຈະປັບ 1100 ເນາະ 1100 ແຕ່ກະຈຸດນີ້ເດ 1100 ກໍມີແຕ່ພິມຄ່າໃສ່ແບບນີ້ໂລດ ມັນຈະແຈ້ງເຕືອນກໍບໍ່ເປັນຫຍັງເນາະ ເຮົາຈຶ່ງໄປປັບຄ່າໃສ່. ບາດນີ້ມີແຕ່ໄປທີ່ Align ຕົວນີ້ ແລ້ວຕິກໃຫ້ໄດ້ຄານ ແລ້ວຕິກເຂົ້າໄປໃນ ໃນຈຸດນີ້ເດ ຕິກໃສ່ ຕິກໃສ່ແບບນີ້. ແລ້ວຈຸດນີ້ເດ ແນະນຳໃຫ້ພວກເຈົ້າໃຊ້ແບບນີ້ເນາະ ສອງເທື່ອ ຕິກໃສ່ຄຳສັ່ງ Align ຕົວນີ້ ຕິກໃສ່ Align ແລ້ວກໍມີແຕ່ໄປຕິກໃສ່ໜ້າພຽງຄານ ແລ້ວໄປຕິກໃສ່ຂັ້ນໄດຈຸດນີ້ ແລ້ວກັບຄືນໄປຕິກໃສ່ຄານຈຸດນີ້ ຕິກໃສ່ແບບນີ້ ແລ້ວຈຶ່ງອອກຄຳສັ່ງເນາະ ຈຶ່ງອອກຄຳສັ່ງ. ພວກເຈົ້າກົດປຸ່ມຢູ່ຄີບອດ ຫຼືວ່າໄປທີ່ Modify ນີ້ກໍແມ່ນອອກຄຳສັ່ງເນາະ. ກໍມີແຕ່ຕິກໝາຍຖືກໃສ່ເດ້. ຫຼັງຈາກນັ້ນຈຶ່ງໄປເບິ່ງທີ່ 3D ເນາະ ເບິ່ງທີ່ 3D ມັນກໍຈະໄດ້ຂັ້ນໄດແບບນີ້ອອກມາແລ້ວເນາະ ຂັ້ນໄດ ຂັ້ນໄດເນາະ. ຖ້າມາໃນຈຸດນີ້ນະ ພັກແຮງຕົວນີ້ນະ ທີ່ແທ້ແມ່ນເຮົາຕ້ອງມີຄານມາຮັບໃນຈຸດນີ້ກໍດີ. ຖ້າເຮົາຢາກມີຄານມາຮັບໃນຈຸດນີ້ ກໍມີແນະນຳໃຫ້ພວກເຈົ້າໄປແປງຂັ້ນໄດຕົວນີ້ໃຫ້ມັນມີພັກແຮງ ພັກແຮງຂອງເຮົາໃຫ້ມັນໃຫຍ່ໜ້ອຍໜຶ່ງຕື່ມເນາະ. ກໍມີແຕ່ໄປທີ່ລະດັບພື້ນຊັ້ນໜຶ່ງ ແລ້ວໄປຕິກໃສ່ຂັ້ນໄດ ແລ້ວ Edit Stair ຢູ່ເທິງນີ້ Edit Stair ເນາະ ຕິກເຂົ້າໄປໃນ ແລ້ວກໍມີແຕ່ພິມຄ່າໃນຈຸດນີ້ເນາະ ພິມຄ່າໃນຈຸດນີ້ໃຫ້ມັນໃຫຍ່ຂຶ້ນເນາະ 1200 ກໍໄດ້ເນາະ ກົດ Enter. ຫຼັງຈາກນັ້ນຈຶ່ງໄປທີ່ Align ຄືເກົ່າ ຕິກໃສ່ແບບນີ້ ແລະກັບຄືນຕິກໃສ່ຄານຈຸດນີ້ ແລະກັບຄືນໄປຕິກໃສ່ຂັ້ນໄດແບບນີ້ ໃຫ້ມັນໃຫຍ່ໜ້ອຍໜຶ່ງອອກມາເນາະ ໄປເບິ່ງທີ່ 3D ເດ້ ໃຫ້ມັນພຽງພໍໃນຈຸດທີ່ວ່າເຮົາຈະວາງຂັ້ນໄດໄປເນາະ. ຕອນນີ້ນະ ເຮົາຈະລອງຕັດ section ເຂົ້າໄປເບິ່ງວ່າເປັນຈັ່ງໃດເນາະ. ກໍມີແຕ່ພວກເຈົ້າໄປທີ່ section ຢູ່ເທິງນີ້ ຕິກເຂົ້າໄປ ແລ້ວຈະໄປຕັດໃນຈຸດນີ້ເຂົ້າໄປເບິ່ງ ຕິກສອງເທື່ອເຂົ້າໄປໃນເນາະ. ມັນກໍຍັງຊື່ເສົາແບບນີ້ ຖືວ່າ ຍັງບໍ່ທັນໄດ້ອີກເນາະ ເຮົາຕ້ອງໄດ້ມີການຕັດເຂົ້າໄປຕື່ມ ຫຼືວ່າປັບບ່ອນພັກແຮງໂຕນີ້ໃຫ້ມັນໃຫຍ່ໜ້ອຍໜຶ່ງຕື່ມນະ. ມີແຕ່ໄປທີ່ລະດັບພື້ນຊັ້ນໜຶ່ງໂຕນີ້ ຕິດເຂົ້າໄປ ພະຍາຍາມເລືອກໃຫ້ໄດ້ຂັ້ນໄດເບິດແບບນີ້ເນາະ ເລືອກໃຫ້ໄດ້ແບບນີ້ ແລ້ວໄປ Edit Stair. ຫຼັງຈາກນັ້ນນະ ກໍຖືວ່າໄດ້ໂຕພັກແຮງໂຕນີ້ມັນກໍໃຫຍ່ພໍສົມຄວນແລ້ວເນາະ. ທີ່ແທ້ແມ່ນຫາກະໃຫ້ມັນໃຫຍ່ກວ່າ 90 ເຊັນຂຶ້ນໄປ. ແລ້ວເຮົາຈະໃຊ້ແບບນີ້ບໍ່? ຕິດໝາຍເຖິງອອກໄປເບິ່ງ ເສົາຊັ້ນໜຶ່ງ. ພັກແຮງຢູ່ຈຸດນີ້ ເຮົາຈະໃຊ້ແບບນີ້ໄປເລີຍເນາະ. ຫຼັງຈາກທີ່ວ່າພວກເຈົ້າແຕ້ມໄດ້ແບບນີ້ແລ້ວ ກໍມີແຕ່ເອົາແບບນີ້ໄປເລີຍນະ ເອົາແບບນີ້ໄປເລີຍ. ສະນັ້ນແມ່ນກ່ອນອື່ນທີ່ເຮົາຈະຈົບວິດີໂອໂຕນີ້ນະ ຂ້ອຍຂໍຕິດເຂົ້າໄປໃນເຊັກຊັນໂຕນີ້ເນາະ. ແລ້ວທີ່ແທ້ແມ່ນຢູ່ໃນຈຸດນີ້ ຄືກັບຂ້ອຍວ່າມື້ນັ້ນເນາະ ເຮົາຕ້ອງໄດ້ມີການແຕ້ມຄັນມາຮັບຂັ້ນໄດຢູ່ໃນຈຸດນີ້ກັບໂຕເທິງນີ້ເດ້ ຕ້ອງໄດ້ມີຄານມາຮັບແບບນີ້. ແນະນຳໃຫ້ຕອນນີ້ນະ ເຮົາຈຶ່ງມາແຕ້ມຕອນນີ້ກໍໄດ້. ມີແຕ່ເຮົາຕິດໃສ່ຄານໂຕໃດໂຕໜຶ່ງແບບນີ້ ແລ້ວກັອບປີ້ມາວາງໃສ່ແບບນີ້ ໃຫ້ມັນມາຮັບຂັ້ນໄດ. ກໍມີແຕ່ຕິດໃສ່ຄານໂຕນີ້ນະ ຕິດຢູ່ໃນຮູບຕັດນີ້ເລີຍ. ແນະນຳໃຫ້ພວກເຈົ້າເປີດຈຸດນີ້ໄປເປັນໄຟກ່ອນກໍດີເນາະ. ມີແຕ່ຕິດໃສ່ຄານໂຕນີ້ ແລ້ວກັອບປີ້ ຕິດໃສ່ກັອບປີ້ຢູ່ນີ້ນະ ຕິດໃສ່ກັອບປີ້ ແລ້ວມີແຕ່ໄປຈັບໃຫ້ໄດ້ຄານໂຕນີ້ ແລ້ວລາກມາໃສ່ ໃຫ້ວາງໃສ່ ມັນຈະມີຄານມາຮັບຂັ້ນໄດແບບນີ້ເນາະ. ແລ້ວໂຕລຸ່ມນີ້ເດ ກໍມີແຕ່ຕິດໃສ່ຄານຈຸດນີ້ ກັອບປີ້ ກັອບປີ້ມາໃສ່ແບບນີ້ເນາະ. ຖ້າວ່າເຈົ້າບໍ່ແນ່ໃຈວ່າມາໄດ້ແລ້ວບໍ່ ມີແຕ່ຕິດໃສ່ແບບນີ້ ແລ້ວໄປກັອບປີ້ອີກເທື່ອໜຶ່ງ ຈັບໃຫ້ໄດ້ເຊັນເຕີຂອງຄານ ແລ້ວລາກມາໃສ່ຂັ້ນໄດແບບນີ້ເດ ມັນຈະມີຄານມາຮັບຂັ້ນໄດແບບນີ້ເນາະ. ໂຕຄານໂຕນີ້ຂ້ອຍລອງໄປເບິ່ງວ່າຢູ່ໃນຊັ້ນໜຶ່ງຢູ່ໃສ ຕິດເຂົ້າໄປຊັ້ນໜຶ່ງ. ຄານຈຸດນີ້ມື້ນັ້ນແຕ້ມເຂົ້າໄປແລ້ວບໍ່ເນາະ. ຖ້າບໍ່ມີແມ່ນໂຕນີ້ນະເນາະ ແນະນຳໃຫ້ໄປທີ່ເຊັກຊັນໂຕນີ້ ກໍມີສອງຄານເນາະ ມີສອງຄານເນາະ. ໄປເບິ່ງທີ່ຮູບຂອງເຮົາເບິ່ງເນາະ GB1 GB1 ມັນຈະມີແຕ່ໂຕນີ້ໂຕດຽວລະ ມີແຕ່ໄປກວດສອບຢູ່ໂປຣແກຣມ ຢູ່ໃນກຣິດຂອງ C. ຄານຫຼັງຄາຈຸດນີ້ນະ ຄານຫຼັງຄາ ຄານເດັ່ນ ກຣິດຂອງ C. ສະນັ້ນແມ່ນຈຸດນີ້ນະ ແນະນຳໃຫ້ໂຕນີ້ນະ ລຶບອອກໄປເລີຍເນາະ ລຶບອອກໄປ ໄປທີ່ລະດັບພື້ນຊັ້ນໜຶ່ງ. ແນະນຳໃຫ້ໂຕນີ້ນະ ລຶບອອກໄປ Ctrl Z ໂຕນີ້ນະ ໂຕນີ້ລຶບອອກໄປ ເຮົາຈຶ່ງກັອບປີ້ໂຕໜຶ່ງມາໃສ່ເມື່ອກີ້ນະ ເມື່ອກີ້ຂ້ອຍມາວາງໃສ່ຊື່ໆ. ມີແຕ່ເຮົາຈະໃຊ້ເປັນໂຕນີ້ແບບນີ້ ໃຫ້ມັນມີຄານມາຮັບຂັ້ນໄດແບບນີ້ ແລ້ວໄປທີ່ 3D ໄປທີ່ 3D ແບບນີ້ ຕິດໃສ່ແລ້ວມັນຈະມີຄານມາຮັບຂັ້ນໄດຢູ່ໃນລຸ່ມໂຕນີ້ນະ ໃຫ້ມັນມີ. ແລະ ບັດນີ້ເຮົາຈຶ່ງໄປແປງໃຫ້ມີຄານຫີນຄານໂຕນີ້. ມີແຕ່ພວກເຈົ້າເຂົ້າໄປທີ່ລະດັບພື້ນຊັ້ນໜຶ່ງ ແລະ ເຮົາຢາກໃຫ້ພື້ນໂຕນີ້ກັບມາ ມີແຕ່ກົດໂຕ H ກັບໂຕ R ເລີຍ ຢູ່ຄີບອດ H R ເລີຍ ມັນຈະກັບມາເນາະ. ມີແຕ່ຕິດໃສ່ພື້ນໂຕນີ້ແລ້ວໄປ Edit Boundary ຕິດເຂົ້າໄປ Edit ແລ້ວຈຸດນີ້ມັນຈະມີຄານແບບນີ້ເດ້. ແນະນຳໃຫ້ພວກເຈົ້າໃຊ້ເສັ້ນລາຍໂຕນີ້ມາແຕ້ມໃໝ່ໃສ່ ຄານຢູ່ໃນຈຸດນີ້ເດ້ ຄານນັ້ນນະ ສັງເກດໃຫ້ໄດ້ເສັ້ນຂອງຄານ. ຖ້າວ່າຜູ້ໃດບໍ່ແນ່ໃຈວ່າໄດ້ບໍ່ ມີແຕ່ຕິດໃສ່ຂັ້ນໄດໂຕນີ້ແລ້ວກົດໂຕ H ສອງເທື່ອໃຫ້ມັນຫາຍໄປແບບນີ້. ແລ້ວໂຕຮາວກັນຕົກໂຕນີ້ເດ້ ແນະນຳໃຫ້ລຶບອອກໄປເລີຍກໍດີນະ. ບາດໜຶ່ງເຮົາຈຶ່ງມາແຕ້ມເຂົ້າໄປໃສ່ຕື່ມ. ຫຼັງຈາກທີ່ໄດ້ແບບນີ້ແລ້ວ ກົດໂຕ H ອອກໄປ ແລ້ວມີແຕ່ຕິດໃສ່ພື້ນໂຕນີ້ແລ້ວ Edit Boundary ໄປເສັ້ນໂຕນີ້ເດ້ ເຮົາຈຶ່ງມາປັບໃໝ່ໃສ່ ແຕ້ມຄານແບບນີ້ໃສ່ ແລ້ວຈຶ່ງໃຫ້ມັນແຍກຄານໂຕນີ້ອອກມານັ້ນນະ ມີແຕ່ຕິດໝາຍຖືກເຂົ້າໄປ ແລ້ວມີແຕ່ກົດໂຕ H ກັບໂຕ R ໃຫ້ຂັ້ນໄດກັບມາ. ແປ້ນພິມຂອງເຈົ້າຕ້ອງເປັນອັງກິດເດີ້ນະ ຈຶ່ງໄດ້. ໃຫ້ເບິ່ງທີ່ 3D ເດີ້ ມັນຈະເຫັນຄານຢູ່ໃນຈຸດນີ້ມາຮອງຮັບຂັ້ນໄດນະ. ແລ້ວໂຕຊັ້ນສອງໂຕນີ້ເດ້ ເຮົາກໍມີແຕ່ໄປແປງໂຕພື້ນໂຕນີ້ ໃຫ້ມັນໄປຮອດຂັ້ນໄດ ມາຮອດນີ້ຊື່ໆ ມີແຕ່ເຂົ້າໄປທີ່ລະດັບພື້ນຊັ້ນສອງ ແລ້ວກໍມີແຕ່ໄປຕິດໃສ່ພື້ນໂຕນີ້ນະ ແລ້ວໄປ Edit Boundary ແລ້ວລາກເສັ້ນໂຕນີ້ມາເລີຍ ເສັ້ນ Boundary ໂຕນີ້ມາເລີຍ ແລ້ວກົດໝາຍຖືກ ແລ້ວໄປທີ່ 3D ນີ້ ມັນກໍຈະມີແບບນີ້ອອກມາເນາະ. ຂັ້ນໄດກໍຊິປະມານນີ້ ຂັ້ນໄດນະ ຂຶ້ນຈາກຈຸດນີ້ແລ້ວໄປຫາຈຸດນີ້. ແລ້ວ EP ຕໍ່ໄປ ຫຼືວ່າວິດີໂອໜ້ານະ ຂ້ອຍຈະສອນ EP ຕົວໜຶ່ງທີ່ວ່າແຕ້ມຂັ້ນໄດໂດຍສະເພາະ ໃຫ້ພວກເຈົ້າຮູ້ແຕ້ມຂັ້ນໄດຊິ້ນສ່ວນຕ່າງໆເນາະ. ກໍມີແຕ່ສ່ຳນີ້. ເບິ່ງວິດີໂອຂອງເຮົາວ່າ ຫາກະ 26 ນາທີນະ ເຮົາຈະໃຊ້ເວລາປະມານ 1-2 ນາທີໄປແຕ້ມໂຕຝາກັ້ນດິນກ່ອນ ແລະ EP ຕໍ່ໄປເຮົາຈະໄປເລີ່ມໃນພາກສະຖາປັດນຳກັນເນາະ. ການແຕ້ມຝາກັນດິນຂອງເຮົາ ຝາເສົາຢູ່ໃນລຸ່ມຄັນດິນນີ້ນະ ແນະນຳໃຫ້ພວກເຈົ້າແຕ້ມຢູ່ໃນ Structure Plan ນີ້ເລີຍນະ. ມີແຕ່ເຮົາເຂົ້າໄປທີ່ລະດັບດິນທຳມະຊາດໃນຈຸດນີ້ ແລ້ວມັນກໍເຫັນຄານຢູ່ໃນຈຸດນີ້ ຄືກັບເມື່ອກີ້ເຮົາໄປປັບຄ່າ Wavelength ເດ້. ແນະນຳໃຫ້ເຮົາກັບຄືນໄປປັບຄ່າ Wavelength ເພື່ອບໍ່ເຫັນຄານແບບນີ້ ມັນຈຶ່ງແຕ້ມງ່າຍ ເພາະວ່າຝາຂອງເຮົາຈະໄປຕາມແຕ່ລະຈຸດ ແຕ່ລະຈຸດນີ້ເດ້ເນາະ. ມີແຕ່ພວກເຈົ້າໄປທີ່ເບື້ອງຂອງ Property ແລ້ວເລື່ອນເມົາສ໌ລົງມາໄປທີ່ Wavelength ຕົວນີ້ ກັບຄືນໄປຕິດໃສ່ Edit ກໍມີແຕ່ໄປປັບຄ່າຈາກ 1000 ໄປເປັນ 600 ແລ້ວກະ Cut Plane ຕົວນີ້ໄປເປັນ 300 ຄືເກົ່າ. ມີແຕ່ກົດ Apply ເດ້ ໃຫ້ບໍ່ເຫັນຄານ ແລ້ວເຮົາຈຶ່ງໄປແຕ້ມຝາງ່າຍໃສ່ໃນແຕ່ລະຈຸດນີ້ນະ. ການແຕ້ມເດ້ ກໍມີແຕ່ພວກເຈົ້າເຂົ້າໄປທີ່ Architecture ນີ້ເລີຍເນາະ ແລ້ວໄປທີ່ Wall ຕິດໃສ່ Wall ເນາະ ຕິດໃສ່ Wall. ຫຼັງຈາກນັ້ນໃຊ້ Wall Architecture ໄປແຕ້ມເນາະ. ແລ້ວການເລືອກຝາເດ້ ມີແຕ່ເຂົ້າໄປໃນຝານີ້ ຕິດເຂົ້າໄປໃນ ແລ້ວມັນຈະມີໂຕຝາຕົວໜຶ່ງຂຽນວ່າ ຝາດິນຈີ່ໜາ 200 ມິນ. ມີແຕ່ພວກເຈົ້າຕິດໃສ່ໜາ ຝາດິນຈີ່ໜາ 200 ມິນເນາະ ຕິດເຂົ້າໄປ. ແລ້ວການໄປຕັ້ງຄ່າໜ້ອຍໜຶ່ງເດ້ ກໍມີແຕ່ຕັ້ງຄ່າໃຫ້ມັນຫາຍ ມັນຂຶ້ນໄປຮອດລະດັບພື້ນຊັ້ນໜຶ່ງພໍ. ຫຼັງຈາກນັ້ນ ໂຕ Location Line ຕົວນີ້ເດ້ ຕິດເຂົ້າໄປ ເຮົາເລືອກໄປເປັນ Wall Center Line ແບບນີ້ເລີຍ. ຍ້ອນວ່າຂ້ອຍຈະຕິດໃສ່ Center ຕົວນີ້ແລ້ວດຶງຝາໄປແບບນີ້ເດ້. ກໍມີແຕ່ມາຮອດຈຸດນີ້ນະ ແນະນຳໃຫ້ແຕ້ມໄປເທື່ອລະຊ່ອງວ່າງ ເພາະວ່າເວລາໄປຖອກບໍລິມາດນະ ມັນຈະຕັດໂຕເສົານີ້ອອກໄປ. ແນະນຳໃຫ້ເຮົາຕິດໂຕ Chain ນີ້ອອກໄປເລີຍນະ ແລ້ວອອກຄຳສັ່ງເທື່ອໜຶ່ງ. ຖ້າວ່າເຈົ້າອອກຄຳສັ່ງໝົດແບບນີ້ ມີແຕ່ຕິດໃສ່ຝາແລ້ວກີດ Similar ໃນຈຸດນີ້ນະເນາະ ໃນກ້ອງຂັ້ນໄດນີ້ ມັນຈະໄປຕາມນີ້ເລີຍເນາະ ມັນຈະງໍໄປຕາມແບບນີ້ ແຕ້ມໄປເທື່ອລະຊ່ວງແບບນີ້ເນາະ ຕິດໃສ່ແລ້ວກັບຂຶ້ນໄປຕິດຮອດແບບນີ້ ໄປຕິດໃສ່ຂອບຂອງເສົາ ໄປຫາຂອບຂອງເສົາເທົ່ານັ້ນເນາະ. ໃນຈຸດນີ້ເດ້ ກໍມີແຕ່ຂອບເສົານີ້ໄປຫາຂອບເສົາແບບນີ້ ຂອບເສົາຕົວນີ້ໄປຫາຂອບເສົາຕົວນີ້. ຈຸດນີ້ນະ ຖ້າມີລູກກະເຈກໍມີແຕ່ດຶງຈາກຈຸດນີ້ມາເລີຍກໍໄດ້ເນາະ ແຕ່ລະຈຸດນີ້ ເພາະວ່າຝາກັ້ນດິນຂ້ອຍຈະແຕ້ມອ້ອມເຮືອນຂອງເຮົານີ້ເດ້. ແຕ່ລະຊ່ອງວ່າງຂອງຄານນີ້ນະ ຖ້າວ່າພວກເຈົ້າຢາກແຕ້ມກໍມີແຕ່ແຕ້ມໃສ່ ແຕ່ຂ້ອຍຈະແຕ້ມອ້ອມເຮືອນຂອງເຮົາຊື່ໆ. ແຕ່ລະຈຸດນີ້ກໍມີແຕ່ Center ໄປຫາ Center ເນາະ. ຖ້າວ່າອອກຄຳສັ່ງແບບນີ້ແລ້ວ ກໍມີແຕ່ຕິດໃສ່ຝາ ແລ້ວກີດ Similar ແຕ້ມຕໍ່ໄປເລີຍ. ກີດ Similar ກີດ Similar ກໍຄືຄຳສັ່ງແຕ້ມຕໍ່ຈາກຄຳສັ່ງເກົ່າຕົວນີ້ໄປເນາະ. ໃນຈຸດນີ້ຂ້ອຍດຶງໄປໄກໂພດເນາະ. ແບບນີ້ຈຶ່ງໄປເບິ່ງທີ່ 3D ເບິ່ງທີ່ 3D ໃນຈຸດນີ້ເດ້. ແລ້ວຝາດິນຈີ່ຂອງເຮົານີ້ນະ ມັນຈະທະລຸໄປພື້ນຊັ້ນໜຶ່ງເລີຍ ກໍມີແຕ່ພວກເຈົ້າຕິດໃສ່ ພື້ນໂຕນີ້ເຈົ້າສາມາດດຶງລູກສອນໂຕນີ້ລົງມາກໍໄດ້. ແຕ່ລະຈຸດນີ້ເວລາມາຮອດມັນກໍຈະມີເສັ້ນສີຟ້າໃຫ້ເຮົາ, ແຕ່ວ່າແນະນຳໃຫ້ພວກເຈົ້ານະ ຕິດເຂົ້າໄປໃນຝາໂຕນີ້ ແລ້ວກົດ SA ຢູ່ຄີບອດ SA ນະ ຢູ່ຄີບອດ ແລ້ວມີແຕ່ SA ໃຫ້ມັນເລືອກຝານີ້ທັງໝົດແບບນີ້ ແລ້ວມີແຕ່ໄປທີ່ເບື້ອງຂອງ Property ແລ້ວໂຕ Top Offset ໂຕນີ້ ແນະນຳໃຫ້ລົບ -400 ໃຫ້ມັນ -400 ແລ້ວເອົາເມົາສ໌ອອກມາເລີຍ ມັນຈະຫຼຸດລົງໄປທັນທີເລີຍແບບນີ້ເນາະ. Top Offset ກໍຄືຄ່າຂອງ Top ກໍຄືກັບ ໃຜວ່າເນາະ Top ກໍແມ່ນໂຕເທິງ Base ກໍແມ່ນໂຕລຸ່ມຂອງມັນເນາະ -400 ໃຫ້ມັນ ແລ້ວມັນກໍຈະໄດ້ຝາກັ້ນດິນກັບຂັ້ນໄດ ແລ້ວກະກັບໂຕຂັ້ນໄດກັບຝາກັ້ນດິນແບບນີ້ເລີຍເນາະ EP ນີ້ນະ ແລະ EP ຕໍ່ໄປເຮົາຈຶ່ງໄປເລີ່ມໃນພາກສະຖາປັດເນາະ. ຫຼັງຈາກທີ່ພວກເຈົ້າແຕ້ມໄດ້ແບບນີ້ໝົດແລ້ວ ກໍມີແຕ່ກົດເຊບໄວ້ກ່ອນ ໄຟລ໌ເຮືອນຂອງເຮົານະເນາະ ມີແຕ່ກົດເຊບ ຫຼືວ່າກົດ Ctrl S ຢູ່ຄີບອດກໍໄດ້ເນາະ ກົດເຊບໄວ້ ແລ້ວເຮົາຈະໄປເຈີກັນໃນ EP ໜ້າ ກໍຄືພາກສະຖາປັດເນາະ.